ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມໂລກໂຊຊຽວ ເພາະວ່າຜິດພາດໄປແລ້ວ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ ສິ່ງທີ່ຄລິບມັນເກີດຂຶ້ນກໍໃຫ້ລົບລ້າງໄປເນາະ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງຫັ້ນແຫຼະ. ຄືນ້ອງວ່າ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ. ໂອເຄ ທາງອ້າຍກໍທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືໄດ້ວ່າເດີ ທາງອ້າຍທີ່ເຂົ້າມາຊ່ອຍຄືໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນ ແຕ່ວ່າຢາກມາຊ່ອຍ ຄືຢາກມາໃຫ້ຢູ່ໝ່ອງສຸກສະບາຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ລາວວ່າ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນບັດອີ່ຕົນເມຍໂຕນີ້ນະ ເພິ່ນຢາກໃຫ້ມາຢູ່ຫັ້ນ ເຕັງຈຶ່ງປຸກຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ ໂຕກໍເລີຍບອກວ່າ ມັນເຕັງມາຖາມຊ້ຳໆ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດ ບໍ່ໄດ້ຜິດເລວຫຍັງກັນ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ນະ ເຕັງກໍເລີຍຖາມໂຕນີ້ແຫຼະ ຊ້ຳໆນະ ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າ ດ້ວຍຄວາມອາລົມຮ້ອນ ອາລົມຫຍັງກໍ ເຕັງກໍບໍ່ຮູ້ແຫຼະ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືເຕັງເວົ້າຫັ້ນແຫຼະ ຖ້າເຂົາບໍ່ຍອມແຫຼະ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ລາງເທື່ອບໍ່ແມ່ນເຕັງ ມື້ນັ້ນໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກໍບົ່ງບອກວ່າ ເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ ອັນນີ້ຄືບອກເພື່ອອະນາຄົດ ຢ້ານມັນມີອີກຫັ້ນນະ ເພາະວ່າໂຕນະໄວຊ່ວງ ເຕັງເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ ຄືເຕັງກໍ ໂຕວ່າໂຕເມື່ອຍ ເຕັງກໍເມື່ອຍຄືກັນ ທີ່ໂຕແຮງເມື່ອຍ ເມື່ອຍຫຼາຍກໍຄືໂຕເຫັນນັ້ນແຫຼະ ຈັ່ງສຳມະປິ ບໍ່ແມ່ນວ່າຄອບຄົວໂຕ ກໍຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງ ເມື່ອຍມັນຈະມາໂວຍວາຍ ມັນກໍບໍ່ໄດ້ ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນໄດ້ຢູ່ເຮືອນຫຼັງນະ ຖືກ ອັນນ່າ ເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວທີ່ມັນຝັງອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມານອນຢູ່ກັບລູກກັບເມຍຢູ່ສະດຸກສະບາຍ ໂທຂໍຄວາມຊ່ວຍເຫຼືອພາໄປຫາໝໍໃຫ້ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າວ່າຊັ້ນ ເຮົາກໍຕ້ອງອົດທົນເອົາກັນອີ່ຫຍັງກັນເນາະ ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ ຖ້າເຮົາບໍ່ອົດທົນນະ ໂຕຊິໄປຢູ່ໝູ່ບ້ານໃດກໍຄືເກົ່າເດີ. ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກໍໃຫ້ອະໄພ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ ແຕ່ເພິ່ນຈຶ່ງມາເອົາເລື່ອງໂຕ ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກໍອີ່ຕົນນີ້ລູກໂຕຍັງນ້ອຍໆຢູ່ນີ້ນະ ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ. ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕ? ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ຊິໃຫ້ອະໄພໂຕເນາະ ແຕ່ຢ່າໄປເຮັດກັບໃຜອີກເດີ. ເອົາແນວນັ້ນແຫຼະ ກໍເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່. ໄດ້ບັດນີ້ເນາະ. ໂດຍ. ອໍ ໄດ້ບັດນີ້ ອ້າວ ດີໃຈ ດີໃຈ. ໂດຍ ໂດຍ ຢູ່ແລ້ວ ແຕ່ດຽວນີ້ນ້ອງເພິ່ນ ໂອ້ ຂໍໂທດ ໄດ້ສຳນຶກໄດ້ ເຮົາກໍດີໃຈນຳເນາະ. ມີນ້ອງ ແລ້ວກະນ້ອງປຸກ ນ້ອງຕິກ ນ້ອງມິກ ແລ້ວກະໂຕນ້ອງເອງຫັ້ນນະ. ຊື່ນ້ອງຍັງບໍ່ໄດ້ອອກ ເພາະວ່າ ທາງຜູ້ໃຫຍ່ເພິ່ນວ່າໃຫ້ນ້ອງເປັນໂຕຫຼັກຂອງນ້ອງກ່ອນ ເປັນຜູ້ປົກຄອງ. ແມ່ນ ນ້ອງກໍຍັງບໍ່ໄດ້ໃຫຍ່ນະ ແມ່ນວ່າຊິຮັບກໍມັນຮັບຍັງບໍ່ໄດ້ຫັ້ນນະ. ສະຫຼຸບແລ້ວຊື່ທາງນ້ອງແຕຍັງຢູ່ຄືເກົ່າ. ແມ່ນ ຄືເກົ່າ ເອົາແຕ່ຊື່ນ້ອງໄລອອກ ຄືທາງຄອບຄົວນ້ອງໄລ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍເດີນທາງມາຮອດບ້ານໂນນສັນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍເດີນທາງມາທາງບ້ານໂນນສັນ ພີ່ນ້ອງເອີຍເນາະ. ມາຮອດມາເຖິງແລ້ວຕອນນີ້ ພີ່ນ້ອງເອີຍ ທາງໃນບ້ານ ແລະກະທາງການຈັດຕັ້ງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ຫຼາຍຜູ້ຫຼາຍຄົນເນາະ ມາເປັນພະຍານນຳກັນມື້ນີ້ ພີ່ນ້ອງເອີຍ. ຕອນນີ້ເພິ່ນຍັງຄຸຍກັນຢູ່ ພີ່ນ້ອງເອີຍເນາະ ເພາະວ່າຢູ່ໃນລະຫວ່າງທີ່ເຮົາຄຸຍກັນນະ ເພິ່ນຢ້ານມີຄຳທີ່ບໍ່ເໝາະສົມອອກມານຳຫັ້ນນະ ພີ່ນ້ອງເນາະ ຫຼຸດອອກມານຳ ກໍເລີຍບໍ່ໄດ້ຖ່າຍຄລິບ ພີ່ນ້ອງເອີຍເນາະ. ຢູ່ໃນລະຫວ່າງນີ້ເນາະ ມີແຕ່ວ່າເພິ່ນ ຜົນສະຫຼຸບເນາະ ພີ່ນ້ອງເນາະ ຜົນສະຫຼຸບ ແລ້ວກໍຈັ່ງມາແຈ້ງພີ່ແຈ້ງນ້ອງເພີ່ມເຕີມອີກ ພີ່ນ້ອງເອີຍ. ຕອນນີ້ກະເພິ່ນຍັງໂອ້ລົມ ຫຼືວ່າພູດຄຸຍກັນຢູ່ເນາະ ກັບເລື່ອງທີ່ມັນເກີດຂຶ້ນນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຄຸຍເລື່ອງອັນທາງບ່າວຕຽງ ລະຫວ່າງບ່າວຕຽງກັບອັນນ້ອງໄຊ ລະຫວ່າງເພິ່ນອັນນັ້ນກັນນັ້ນແຫຼະ ພີ່ນ້ອງເນາະ. ແລ້ວກໍຕໍ່ມາກໍເລື່ອງມອບສິດໃຫ້ທາງຜູ້ນັ້ນຜູ້ນີ້ນະ ພີ່ນ້ອງເອີຍເນາະ. ກໍອັນນີ້ເພິ່ນຊິຄຸຍກັບຜູ້ໃຫຍ່ເອງໂຕນີ້ເນາະ. ຖ້າຕິດຕາມເບິ່ງນຳກັນ ພີ່ນ້ອງເອີຍ ເພາະວ່າຢູ່ໃນລະຫວ່າງນີ້ກະຖ່າຍຄລິບບໍ່ໄດ້ເນາະ ພີ່ນ້ອງເນາະ. ແຕ່ວ່າທາງບ່າວຕຽງເພິ່ນຖ່າຍໄວ້ຢູ່ ພີ່ນ້ອງເນາະ ຖ່າຍໄວ້ເພື່ອເປັນຫຼັກຖານຫັ້ນນະເນາະ. ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ ກະມີຫຼັກຖານເບິດທຸກສິ່ງທຸກຢ່າງເນາະ. ມີແຕ່ຕິດຕາມເບິ່ງ ພີ່ນ້ອງເອີຍ ເພາະວ່າຢູ່ໃນລະຫວ່າງນີ້ກະແບບວ່າຖ່າຍໄວ້ຊີ້ນະ ຕອນທີ່ເຮົາພູດຄຸຍກັນນະ ຢ້ານແບບວ່າ ຖ້າວ່າອັນໃດທີ່ມັນບໍ່ຖືກຕ້ອງກໍພໍໄດ້ເປັນຫຼັກຖານຊີ້ນະ ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງຄລິບນຳກັນເດີ ພີ່ນ້ອງເດີເນາະ. ມີແຕ່ລໍບັດຜົນສະຫຼຸບ ພີ່ນ້ອງເອີຍເນາະ. ຕອນນີ້ກະທາງເຮົາກໍມີແຕ່ຟັງນຳເພິ່ນ ພີ່ນ້ອງເອີຍເນາະ. ໄປ ຖ້າລໍເບິ່ງນຳກັນ ພີ່ນ້ອງເອີຍເນາະ. ທາງເພິ່ນໄດ້ ພີ່ນ້ອງເອີຍ ຜູ້ຄົນກໍມາຫຼາຍຢູ່ມື້ນີ້ ພີ່ນ້ອງເອີຍເນາະ. ຢູ່ໃນລະຫວ່າງທີ່ລໍ ພີ່ນ້ອງເອີຍເນາະ ລົດກໍມາຈອດເຕັມຢູ່ໄດ໋ ພີ່ນ້ອງເອີຍເນາະ. ນີ້ ທາງທີມງານເຮົາກໍມາກັນຫຼາຍຜູ້ຫຼາຍຄົນຢູ່ມື້ນີ້ເນາະ. ແຕ່ວ່າເພິ່ນເຂົ້າໄປນັ່ງຄຸຍກັນຢູ່ໃນພຸ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ຖ້າລໍບັດຜົນສະຫຼຸບ ພີ່ນ້ອງເອີຍເນາະ. ຕອນນີ້ເຮົາກໍນັ່ງຟັງນຳເພິ່ນຢູ່ໄລຍະໜຶ່ງແລ້ວ ກະດົນເຕີບແລ້ວລະ ພີ່ນ້ອງເອີຍເນາະ. ໃຊ້ເວລາດົນເຕີບແລ້ວ ປະມານເກືອບຊົ່ວໂມງແລ້ວເນາະ ທີ່ວ່າກຳລັງຄຸຍກັນຢູ່ຕອນນີ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມາຟັງຜົນສະຫຼຸບນຳກັນບາດນີ້ເນາະ. ກໍຖືວ່າຂາດນັ້ນແຫຼະ ແຕ່ວ່ານາງແຕມັນແຕກຕ່າງກັບທ້າວໄລໜ້ອຍໜຶ່ງ. ນາງແຕຈະມີສິດຄຸ້ມຄອງເບິ່ງແຍງນ້ອງຄືເກົ່າເນາະ. ໃສ່ມາ ແລ້ວກໍເອີ້ນມາກໍໄດ້. ອໍ ທ້າວໄຊ ບໍ່ ບໍ່ ສັງຄົມມາແລ້ວ ເຮັດໄດ້ ສັງຄົມມາຮູ້ ສັງຄົມມາຮູ້. ນຳເອົາທ້າວໄຊມາ. ຕອນນີ້ເພິ່ນກຳລັງຊິສະຫຼຸບ ພີ່ນ້ອງເອີຍເນາະ ວ່າມອບໃຫ້ໃຜ ໃຫ້ໃຜເນາະ. ຈຳບໍ່? ແຕ່ມາ ແຕ່ມາ. ໂອ້ ຫາຢູ່ດອກເບ້ຍແທ້. ສອງເປັນສິບ ໂອ້ ຍາວຄືກັນໄດ໋. ຜູ້ຮັບເນາະ ດຽວນີ້ຄືນ້ອງໄຊເນາະ ນັ່ງລົງ ນັ່ງລົງ. ດຽວນີ້ເວົ້າຕາມນ້ອງຫັ້ນແຫຼະເນາະ ເຮົາຄະນະບ້ານເຮົາກໍເວົ້າຕາມນ້ອງ ແຕ່ວ່ານ້ອງນະຍິນຍອມຕໍ່ຄຳຜິດເນາະ ແລະໃຫ້ສັງຄົມໃຫ້ອະໄພນ້ອງທີ່ມີຈິດສຳນຶກເນາະ ເພາະວ່າຮູ້ເທົ່າບໍ່ເຖິງການຫັ້ນແຫຼະເນາະ. ດຽວນີ້ຄືນ້ອງໄຊນີ້ ໂດຍອາລົມຊົ່ວວູບ ບໍ່ຮູ້ຫຍັງເນາະ ພໍມັນແລ້ວ ເສັດສິ້ນແລ້ວ ທາງນ້ອງໄຊກໍໄດ້ສຳນຶກຜິດນັ້ນແຫຼະເນາະ ມາຫາທາງພວກເຮົາເນາະ ໂທຫາບ່າວຕຽງ ດຽວນີ້ຍິນຍອມແລ້ວ ເຮົາຜິດແລ້ວ ຂໍອ້ອນຂໍຍອມ ຈັ່ງຊັ້ນ ທ້າວໄຊນະ ຢາກໄດ້ຊິຂໍຂະມາລາໂທດນຳບ່າວຕຽງເນາະ ໄດ້ຂໍຂະມາລາໂທດນຳບ່າວຕຽງ ເອົາຄວາມຈິງໃຈ ດ້ວຍຄວາມຈິງໃຈ. ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມ ໂລກໂຊຊຽວ ເພາະວ່າຜິດພາດໄປແລ້ວ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ ສິ່ງທີ່ຄລິບມັນເກີດຂຶ້ນກໍໃຫ້ລົບລ້າງໄປເນາະ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງຫັ້ນແຫຼະ. ຄືນ້ອງວ່າ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ. ໂອເຄ ທາງອ້າຍກໍ ທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືໄດ້ວ່າເດີ ທາງອ້າຍທີ່ເຂົ້າມາຊ່ອຍຄືໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນ ແຕ່ວ່າຢາກມາຊ່ອຍ ຄືຢາກມາໃຫ້ຢູ່ໝ່ອງສຸກສະບາຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນບັດອີ່ຕົນເມຍໂຕນີ້ນະ ເພິ່ນຢາກໃຫ້ມາຢູ່ຫັ້ນ ເຕັງຈຶ່ງປຸກຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ ໂຕກໍເລີຍບອກວ່າ ມັນ ເຕັງມາຖາມຊ້ຳໆ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດ ບໍ່ໄດ້ຜິດເລວຫຍັງກັນ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ນະ ເຕັງກໍເລີຍຖາມໂຕນີ້ແຫຼະ ຊ້ຳໆນະ ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າ ດ້ວຍຄວາມອາລົມຮ້ອນ ອາລົມຫຍັງກໍ ເຕັງກໍບໍ່ຮູ້ແຫຼະ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືເຕັງເວົ້າຫັ້ນແຫຼະ ຖ້າເຂົາບໍ່ຍອມແລ້ວ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ເນື່ອງຈາກບໍ່ແມ່ນເຕັງ ມື້ນັ້ນໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີ່ບາບເມຍໂຕ ອີ່ຕົນເມຍໂຕ ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກໍບົ່ງບອກວ່າເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ ອັນນີ້ຄືບອກເພື່ອອະນາຄົດ ຢ້ານມັນມີອີກຫັ້ນນະ ເພາະວ່າໂຕນະໄວຊ່ວງ ເຕັງເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ ຄືເຕັງກໍ ແຕ່ວ່າໂຕເມື່ອຍ ເຕັງກໍເມື່ອຍຄືກັນ ທີ່ໂຕແຮງເມື່ອຍ ເມື່ອຍຫຼາຍກໍຄືໂຕເຫັນນັ້ນແຫຼະ ຈັ່ງສຳມະປິ ບໍ່ແມ່ນວ່າຄອບຄົວໂຕ ກໍຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງ ເມື່ອຍມັນຈະມາໂວຍວາຍ ມັນກໍບໍ່ໄດ້ ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນໄປຢູ່ເຮືອນຫຼັງນະ ຖືກ ອັນນ່າ ເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວທີ່ມັນຝັງອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມານອນຢູ່ກັບລູກກັບເມຍຢູ່ສະດຸກສະບາຍ ໂທຂໍຄວາມຊ່ວຍເຫຼືອພາໄປຫາໝໍນະ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າຊັ້ນ ເຮົາກໍຕ້ອງອົດທົນເອົາກັນອີ່ຫຍັງກັນເນາະ ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ ຖ້າເຮົາບໍ່ອົດທົນນະ ໂຕຊິໄປຢູ່ໝູ່ບ້ານໃດກໍຄືເກົ່າເດີ ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກໍໃຫ້ອະໄພ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ ແຕ່ເພິ່ນຈຶ່ງມາເອົາເລື່ອງໂຕ ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກໍອີ່ຕົນນີ້ລູກໂຕຍັງນ້ອຍໆຢູ່ນີ້ນະ ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ຕົວວ່າເປັນໄປໄດ້ງ່າຍບໍ່ ຕົວ ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ຊິໃຫ້ອະໄພຕົວເນາະ ແຕ່ຢ່າໄປເຮັດກັບໃຜອີກເດີ. ເອົາແນວນັ້ນແຫຼະ ກໍເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່ ແລ້ວບັດນີ້ເນາະ. ໂດຍ. ເນາະ ແລ້ວບັດນີ້ ອ້າວ ດີໃຈ ດີໃຈ. ໂດຍ ໂດຍ. ກໍຖືວ່າສິ້ນສຸດເນາະ. ໂດຍ. ໂດຍ. ທາງຄະນະບ້ານຂອງເຮົາ ແລະ ທັງເຖົ້າທັງແກ່ກໍດີໃຈນຳ ເພາະວ່າລົງເອີຍກັນສຳນຶກໄດ້ ຄືນ້ອງໄຊນີ້ສຳນຶກໄດ້ເນາະ. ພວກເຮົາກໍດີໃຈນຳຫຼາຍໆ ນຳລູກນຳຫຼານ ທີ່ວ່າເປັນລູກຜູ້ຊາຍ ກ້າເຮັດ ຕ້ອງກ້າຮັບວ່າສິ່ງທີ່ເຮົາເຮັດມັນຜິດກໍຄືຜິດ ຖືກກໍຄືຖືກເນາະ ມີຈິດສຳນຶກ ເຮົາຜິດແລ້ວມັນມີການປ່ຽນແປງ. ດັ່ງນັ້ນພວກເຮົາກໍດີໃຈນຳລູກນຳຫຼານເນາະ. ທີນີ້ຕໍ່ໄປກໍຄືວ່າ ໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ ແລ້ວກໍທີມງານເນາະ. ໂດຍ. ຖ້າພວກນ້ອງ ຄອບຄົວພວກນ້ອງ ຄືຕົວຢ່າງຄືນາງຕຸກນີ້ແຫຼະ ຖືກຮັກຮັກນ້ອງ ຄອບຄົວກໍຄືເມຍທາງໄຊເນາະ. ໂດຍ. ບໍ່ໃຫ້ຖືກໂຄດໂກດເຄືອງ ມີຫຍັງຊ່ວຍເຫຼືອນ້ອງນຳໄປຕໍ່. ໂດຍ. ເພາະວ່າໃຫ້ມັນສຸດເນາະ ຄືນ້ອງນີ້ຖືພາຄາທ້ອງຢູ່ ເວົ້າເລື່ອງຊັບສິນຕ່າງໆ ເງິນຄຳກຳແກ້ວ ຫຼືອີ່ຫຍັງກໍບໍ່ຄ່ອຍມີຫັ້ນແຫຼະ. ໂດຍ. ເນາະ ພວກເຮົາອຳນາດການປົກຄອງກໍມີແຕ່ພາກນຳ ຜູ້ເປັນສະພາ ແຕ່ຕັ້ງແຕ່ໃດມາຫັ້ນແຫຼະ. ເຈົ້າ ແຕ່ເຮົາກໍບໍ່ໄດ້ເຄີຍຄິດທີ່ວ່າຊິຊັງຫັ້ນນະ ເນາະ ຄືແນວນັ້ນ ມີແຕ່ແນວນັ້ນແຫຼະ. ໄດ້ວ່າພໍ່ເຖົ້າ. ແມ່ນ. ກໍພາກນຳແນວນັ້ນ. ໂດຍ. ໃຫ້ເບິ່ງແຍງນຳຕໍ່ໄປ ແລ້ວກໍຮັກແພງຄືເກົ່າ. ໂດຍ ບໍ່ໃຫ້ຖືກໂຄດໂກດເຄືອງເນາະ ເຮົາໃຊ້ຄືກັນ ເຮົາໄລ່ຄືກັນ. ໂດຍ ບໍ່ໃຫ້ຖືກໂຄດໂກດເຄືອງກັນອີກ. ໂດຍ ໄປ ຖ້າມີບັນຫາຫຍັງ ແລ້ວເຮົາພາກນຳ ໂຕໃດບໍ່ເຂົ້າໃຈມາ. ໂດຍ. ເນາະ ອຳນາດການປົກຄອງພວກເຮົາຍິນດີເນາະ. ໂດຍ. ຍິນດີຮັບເອົາຄຳສະເໜີມາພິຈາລະນາ ແລະ ແກ້ໄຂ ຂໍໃຫ້ລູກຫຼານ ແລະ ເອື້ອຍນ້ອງບ້ານເມືອງ ຖືກຕ້ອງປອງດອງກັນ. ໂດຍ. ຫາທາງອອກເບິດເທົ່ານັ້ນເດ້. ໂດຍ ຂອບໃຈເດີ ທາງທັງສອງຝ່າຍເນາະ. ໂດຍ. ຂອບໃຈ. ໂດຍ. ແພງຄືເກົ່າເດີ. ແມ່ນ ທາງປະທານເພິ່ນເວົ້າ ມັນຈະເດັກໜ້ອຍກໍໄດ້. ຕໍ່ໄປກໍໃຫ້ເບິ່ງໃຫ້ແຍງແຫຼະ ຄືເມຍໂຕເຮົາເບິ່ງບໍ່ທັນໄດ້ຮູ້ຈັກຫຍັງ. ໂດຍ ແຕ່ວ່າໃຫ້ພະຍາຍາມໄດ້ ບໍ່ທຳຮ້າຍເຂົາເຈົ້າ ມີຫຍັງກໍເວົ້າກັນຈົນເທື່ອ. ໂດຍ. ອີກຢ່າງກໍບໍ່ໃຊ້ອາລົມ ເພາະວ່າຄືທ້ອງມານີ້ກໍຊິໃຊ້ອາລົມ ມັນກໍບໍ່ນັ້ນປານໃດ ອົດສາເອົາ. ໂດຍ. ເປັນແນວນັ້ນແຫຼະ. ໂດຍ ພະຍາຍາມໃຫ້ໃຈເຢັນລົງ. ໂດຍ. ວ່າບໍ່ມີເວລາກິນຂະໜົມ. ບໍ່ໄດ້ກະເອີ້ນທັງພີ້ແຫຼະ. ເອົ້າ ບໍ່ຕ້ອງເວົ້າດີ ເພິ່ນຂາຍ. ເວົ້າເລີຍບໍ່ຫາມັນ ເນາະ ແນວນັ້ນໄດ໋. ຕາມນັ້ນ ແລະ ໃນສຸດທ້າຍນີ້ ຖືວ່າເຮົາໃນນາມຮອງນາຍບ້ານເນາະ ຮັບຜິດຊອບຄຸມສັນນີ້ ແລ້ວກໍຂໍຂອບໃຈນຳທັງທ່ານ ອ້ວມ ບຸບພະວົງ ເລຂາໜ່ວຍພັກ ແລ້ວກໍເປັນປະທານບ້ານເນາະ ທີ່ສະຫຼະເວລາອັນມີກຽດມາຮ່ວມ ແລະ ແກ້ໄຂບັນຫາໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບເຂັ້ມແຂງ ແລະ ພະລານາໄມເນາະ ປະຕິບັດໜ້າທີ່ວຽກງານພາບ້ານເມືອງຮຸ່ງເຮືອງຈະເລີນກ້າວໜ້າເນາະ ແລະ ຂໍຂອບໃຈນຳພາກສ່ວນການຈັດຕັ້ງເຖົ້າແກ່ໃນໂຮມ ທີ່ສະຫຼະເວລາໃຫ້ມາແກ້ໄຂບັນຫາໃຫ້ລູກໃຫ້ຫຼານທຸກຢ່າງ ແລະ ປກສ ປກຊ ທຸກໜ່ວຍເນາະ ຂໍໃຫ້ມີສຸຂະພາບເຂັ້ມແຂງ ແລະ ພາກສ່ວນລູກຫຼານທັງສອງຝ່າຍ ທັງອ້າຍນ້ອງຢູທູບເບີສາຍບຸນເນາະ ກໍຂໍໃຫ້ປະຕິບັດໜ້າທີ່ເນາະ ຕໍ່ໄປຫັ້ນແຫຼະ. ໂດຍ. ໃຫ້ມີສຸຂະພາບເຂັ້ມແຂງ ຊ່ວຍເຫຼືອທຸກຄົນໄປ. ໂດຍ ຂໍຂອບໃຈ. ສາທຸ. ເຮົາກະ ໂດຍ ໂຕນີ້ກໍຈະໃຫ້ພີ່ໃຫ້ນ້ອງເບິ່ງຈັກໜ້ອຍ ດຽວທີ່ພີ່ນ້ອງເພິ່ນ ກໍຈັ່ງວ່າເພິ່ນບໍ່ເຊື່ອຫັ້ນນະ ຜູ້ອັນນັ້ນເພິ່ນເນາະ. ແມ່ນ. ທາງຊື່ ໃຫ້ນ້ອງຕຸກເຊັນແດ່ ເລື່ອງເຊັນຮັບນັ້ນ. ມາເຊັນແດ່ຕຸກເອີຍ ມັນບໍ່ໄດ້ເດ້ຄົນອື່ນ. ເອົານາງແຕ ນາງແຕ ເອົາ ບໍ່ ເອົາ ຈັບໂປ້ ຈັບໂປ້ໄດ້ ຈັບໂປ້ເອົາລະ. ດຽວຂຽນໃຫ້ ຈັບໂປ້ເອົາ. ຈັບໂປ້ ຂຽນໜັງສືບໍ່ເປັນ. ຊັ້ນແຫຼະ ຕອນໃຫ້ເຂົ້າບໍ່ເຂົ້າ ບໍ່ເປັນ ໂດຍ ນີ້ບໍ່ໃຫ້ເຂົ້າ ກໍບັດໄປເຂົ້າ ຈະໄປເຂົ້າກັນຕອນໃດ ໂອ້ຍ ບັດມາທວງ ບັດວ່າມີແຕ່ກິນຫຼາຍ ກິນຫຼາຍຈັ່ງໃດ ໄປຕົວະເດັກນ້ອຍ ໄປຕົວະຜູ້ໃຫຍ່ ໄປຕົວະບໍ່ໄດ້ເດ້ເນາະ ໄດ້ບັດເດັກນ້ອຍບໍ່ຕົວະ ຕົວະຄົນມີປະສົບການມາກ່ອນ ຕົວະບໍ່ໄດ້ເດ້ ເບິ່ງອອກໄດ້ຕິ ໂອເຄ ມີແຕ່ ເອົາ ນ້ອງແຕ ນ້ອງແຕ ຮຽບຮ້ອຍແລ້ວເນາະ ແມ່ນແລ້ວ ແລ້ວ ແລ້ວ ແມ່ນແລ້ວ ນີ້ເນາະ ການໃບມອບກຳມະສິດອອກຊື່ນາງແຕແລ້ວຮຽບຮ້ອຍເດີ ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງນິກ ຄືສີ່ຄົນເລີຍເນາະ ສີ່ຄົນຄື ຜູ້ນີ້ຍັງຄືເກົ່າ ສີ່ເອື້ອຍນ້ອງຍັງຄືເກົ່າ ຢູ່ຄືເກົ່າຢູ່ ບໍ່ໄດ້ອອກ ຢູ່ຄືເກົ່າ ແມ່ຍັງຢູ່ ຄອບຄົວແມ່ຍັງຢູ່ຄືສີ່ຄົນ ຕັດແຕ່ບ່າວໄລອອກ ກໍຄືທາງຄອບຄົວຂອງບ່າວໄລກໍບໍ່ມີສິດ ເປັນສະຫຼະສິດ ແມ່ນ ໃນເຮືອນໃນດິນຕອນນີ້ ກໍລະນີເນາະ ແຕ່ຜູ້ໃຫຍ່ເພິ່ນກໍບອກວ່າ ມາ ຢາກມາຢູ່ມາຫຍັງ ມາເຝົ້າຖ່ານມາຫຍັງນັ້ນກໍມາໄດ້ຄືເກົ່າ ຕາມທີ່ຜູ້ໃຫຍ່ເພິ່ນບໍ່ໄດ້ວ່າຫຍັງ ແມ່ນ ແຕ່ວ່າບໍ່ມີສິດຂາຍ ບໍ່ມີສິດເວົ້າ ບໍ່ມີສິດວ່າ ບໍ່ມີສິດກັບດິນກັບເຮືອນຫຼັງນີ້ແລ້ວ ທາງຄອບຄົວຂອງບ່າວໄລເພິ່ນເນາະ. ເອົາ ເດີ ກ້ອງກໍຈັກຫຼາຍໂພດ ຍັງບໍ່ເຫັນ ໂອ້ຍ ໂອເຄ ໂອເຄ ພີ່ນ້ອງເອີຍ ກໍນີ້ແຫຼະ ຖ່າຍ ເອົາ ໂດຍ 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 ໄດ້ແລ້ວ ມາໄດ້ແລ້ວ ໂດຍ ແລ້ວ ກໍສ່ຳນີ້ກໍສຸດນຳການຈັດຕັ້ງບ້ານນີ້ແລ້ວ ກໍເບິດເທົ່ານີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ມີແຕ່ ຖືວ່າຈົບໄປດ້ວຍດີເນາະ ແມ່ນ ຈົບໄປດ້ວຍດີ ທາງນ້ອງກໍຂໍໂທດຂໍອະໄພບ່າວຕຽງແຫຼະ ເຖິງຊິຂໍໂທດ ຫຼືບໍ່ຂໍໂທດ ທາງບ່າວຕຽງກໍບໍ່ໄດ້ມີຜົນຫຍັງເດ້ ເພາະວ່າ ເຮົາມາໃຫ້ອະໄພບໍ່ ແມ່ນ ເຮົາກໍບໍ່ໄດ້ຖືວ່າຢາກມາຫາເລື່ອງຫາຫຍັງ ກໍບໍ່ໄດ້ຢາກອີ່ຫຍັງກັບເພິ່ນຫັ້ນນະ ແຕ່ໃດມາຢູ່ແລ້ວ ແຕ່ດຽວນີ້ນ້ອງເພິ່ນ ໂອ້ ຂໍໂທດ ຫຼືສຳນຶກໄດ້ ເຮົາກໍດີໃຈນຳເນາະ ກໍຢ້ານເພິ່ນໄປເຮັດກັບຄົນອື່ນຕໍ່ໄປອີກຫັ້ນນະ ດຽວຊິໄປ ສົມມຸດວ່າໂມໂຫເອົາມີດແທງຄົນອື່ນໄດ້ຊັ້ນ ຕິດຄຸກຕິດຕະລາງບັດເມຍນີ້ແຫຼະ ຈັກຊິຢູ່ແນວໃດ ເປັນ ເຮົາຢາກນັ້ນກໍຢາກບອກອົບຮົມເພິ່ນນັ້ນແຫຼະ ເພາະວ່າເປັນຄົນທີ່ເປັນໄວລຸ້ນນີ້ເນາະ ມີແຕ່ແນວນັ້ນແຫຼະ ພີ່ນ້ອງເອີຍ ກໍຂອບມຸກຂອບໃຈເພິ່ນເດີ ຜູ້ໃຫຍ່ເພິ່ນເດີ ແຕ່ເດີ ອັນຕຸກເດີ ນົບມືຂອບໃຈ ຂອບໃຈລູກ ຂອບໃຈເພິ່ນ ຂອບໃຈເດີ ຂອບໃຈເພິ່ນຊິກ້ອງ ຊິໄດ້ແລ້ວໄດ້ທົ່ວ ເປັນທີ່ຮຽບຮ້ອຍ ກໍຂອບມຸກຂອບໃຈເພິ່ນເນາະ ກໍພໍ່ແມ່ພີ່ນ້ອງກໍຖືວ່າ ເອົາເບິ່ງຈັກວ່າ ຈົບແລ້ວພີ່ນ້ອງເອີຍ ເອົາແບບງ່າຍໆນີ້ແຫຼະ ເພາະວ່າທີ່ຈິງເວົ້າຫຼາຍກວ່ານີ້ ຍັງແຕ່ວ່າເຮົາມາເອົາມ່ວນຈົບທີ່ວ່າຄຸຍກັນລົງໂຕແລ້ວເນາະ ແຕ່ວ່າເພື່ອມັນບໍ່ຍືດບໍ່ຍາວເດ້. ຈັ່ງໃດກໍມີແຕ່ທາງສະບຸນຊິຂໍຕົວກັບກ່ອນ ໂອເຄ ເພາະເວລາມັນໃກ້ ໄດ້ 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 ໂດຍ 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 ຂອບມຸກຂອບໃຈເດີ ທີ່ມາຮ່ວມ ຂອບໃຈຫຼາຍໆເດີພໍ່ເດີ ເຈົ້າ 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 ເອົາຢູ່ດີມີແຮງ ທັງກິນທັງນົກ ເປັນກາງ ໄດ້ກິນທັງນົກເລີຍ ມາ ເມືອ ໂດຍ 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 ຂອບໃຈຫຼາຍໆ ໂດຍ ຮຽບຮ້ອຍເນາະ ລຸລ່ວງດ້ວຍດີ ໄປ ລຸລ່ວງດ້ວຍດີ ຜູ້ໃດຊິເປັນ ຜູ້ໃດຊິໄປກ່ອນ ຂອງຖ່າຍຢູ່ນອກກໍໄດ້ ເພິ່ນຈະຖາມນັ້ນຖາມນີ້ ໄປ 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 ສຳພາດ ໄປຖ່າຍຢູ່ນອກ ໄປ ອອກໄປນອກ ບັດນີ້ອອກໄປນອກ ບັດນີ້ ດຽວຊິຄຸຍກັບຜູ້ໃຫຍ່ເພິ່ນກ່ອນ ໄປ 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 ຮະ ລຸກນະ ລຸກໄປທີ່ໃດ ນັກໂຕບໍ່ ບໍ່ໄດ້ເດີ ຄັນວ່າມື່ນຈັ່ງໄດ້ພາລົ້ມໄດ້ ມື່ນແນ່ ລະວັງລົ້ມເດີ ຈັກເດືອນແລ້ວເນາະ 6 ເດືອນລະ ເປັນຫຍັງກໍອອກແລ້ວ 6 ເດືອນ ເປັນເພິ່ນໄດ້ຫົວສະໝັກແຂກ ຄົນເຖົ້າເນາະ ແຕ່ເວົ້າສູ່ອັນນ່າທາງ FC ຟັງດູ ຊື່ບາດນີ້ ຊື່ມີສີ່ຄົນ ມີນ້ອງ ແລ້ວກະນ້ອງປຸກ ນ້ອງຕິກ ນ້ອງມິກ ແລ້ວກະໂຕນ້ອງເອງຫັ້ນນະ ຊື່ນ້ອງຍັງບໍ່ໄດ້ອອກ ເພາະວ່າທາງຜູ້ໃຫຍ່ເພິ່ນວ່າໃຫ້ນ້ອງເປັນໂຕຫຼັກຂອງນ້ອງກ່ອນ ເປັນຜູ້ປົກຄອງ ແມ່ນ ນ້ອງກໍຍັງບໍ່ໄດ້ໃຫຍ່ນະ ແມ່ນວ່າຊິຮັບກໍມັນຮັບຍັງບໍ່ໄດ້ຫັ້ນນະ. ສະຫຼຸບແລ້ວຊື່ທາງນ້ອງແຕຍັງຢູ່ຄືເກົ່າ ແມ່ນ ຄືເກົ່າ ເອົາແຕ່ຊື່ນ້ອງໄລອອກ ຄືທາງຄອບຄົວນ້ອງໄລສະຫຼະສິດເນາະ ເວົ້າງ່າຍໆ ແມ່ນ ເພິ່ນສະຫຼະສິດ ສະຫຼະສິດ ມອບໃຫ້ກຳມະສິດໃຫ້ທາງນ້ອງເພິ່ນ ຄອບຄົວເພິ່ນ ເພິ່ນກໍໄດ້ຍິນທາງຜູ້ໃຫຍ່ເພິ່ນຄຸຍເດ້ ແມ່ນ ໃຫ້ໃຜເນາະ ເພິ່ນກໍຮູ້ຫັ້ນແຫຼະ ກໍເລີຍຕັດສິນປະເລີຍແບບນີ້. ກໍຖືວ່າເລື່ອງລາວກໍສະຫຼຸບຮຽບຮ້ອຍແລ້ວເນາະ. ເຈົ້າຊິ ໂລ່ງອົກໂລ່ງໃຈນຳບາດນີ້ພີ່ນ້ອງເອີຍເນາະ. ທາງເບິ່ງມື້ອື່ນ ຄອບຄົວເພິ່ນ ຢູ່ນຳນ້ອງເນາະ ຟັງເບິ່ງກ່ອນ ຟັງເບິ່ງກັບລຸງໄປກ່ອນ ກັບນ້ອງກັບລຸງ. ເພິ່ນຊິກັບແລ້ວບໍ່ກັບນ້ອງຕຸກ? ເມືອແລ້ວນ້ອງຕຸກ ເມືອແລ້ວ ເມືອແລ້ວ. ເມືອແລ້ວ. ຍັງບໍ່ໄດ້ຄຸຍກັນຊ້ຳ. ໂທຄຸຍເອົາ ໂທຄຸຍເອົາ ຄຸຍເອົາ. ແມ່ນ ອາດຊິມານອນເຮືອນເອື້ອຍຄືເກົ່າແລ້ວ ກໍມານອນຫັ້ນຄືເລີຍໃຫ້ເນາະ. ແລະອາໄສທາງເອື້ອຍລາວຫັ້ນແຫຼະ ຝາກຝັງໄວ້ກ່ອນ ນອນອີກແລງພັກໜຶ່ງ. ໂດຍ. ໂດຍ ໄດ້ແລ້ວ ມີແຕ່ວ່າທາງ ຟັງເບິ່ງເພິ່ນກໍຊິຢູ່ໄປຄຸຍກັບນ້ອງເພິ່ນບໍ່ ຫຼືແນວໃດ ກໍຖ້າຖາມນ້ອງເພິ່ນເນາະ ເຮົາກໍຍັງບໍ່ຮູ້ນຳເພິ່ນ. ແຕ່ວ່າເພິ່ນຊິນອນໄດ້ຈັກຄືນ ຈັກຄືນກໍບໍ່ຮູ້ ຕ້ອງຖາມນ້ອງກະແຕ. ນ້ອງລາວກໍຊິຢູ່ໄດ້ບໍ່ດົນດອກ ຄືຊິຢູ່ແຕ່ມື້ນີ້ເນາະ ມື້ອື່ນກໍຄືຊິບໍ່ຄ່ຳ. ຟັງເບິ່ງ ຟັງເບິ່ງວ່າຊິແນວໃດ. ເອົາຊັ້ນ ພໍ່ພີ່ນ້ອງເອີຍ. ເອົາ ຖືວ່າລຸລ່ວງໄປດ້ວຍດີເນາະ. ເອີ ດີໃຈນຳເດີ ຖືວ່າບໍ່ມີຕໍ່ປາກຕໍ່ສຽງກັນເນາະ ນ້ອງໆ ໄປ ຈົບກັນດ້ວຍດີ. ໂລ່ງແລ້ວນ້ອງແຕເນາະ ສະບາຍໃຈແລ້ວ. ຕ້ອງໄລ່ຫາຫຍັງບາດນີ້? ຄວາມເປັນທຳເນາະ ຖືວ່າດີໃຈນຳເຈົ້າທີ່ຫຼຸດພົ້ນແລ້ວ ພີ່ນ້ອງເນາະ. ດີໃຈນຳຫຼາຍໆ. ໄປຊັ້ນ ໂອເຄຊັ້ນ. ຕັ້ງມົກຕັ້ງໃຈເດີ. ໝາກລະເບີດເອື້ອຍມາບັດນີ້. ໝາກລະເບີດ. ໄປເມືອກ່ອນເດີທຸກຄົນເດີບັດນີ້ເດີ. ໂດຍ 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 ເດີນທາງປອດໄພເດີ. ໂດຍ ໂດຍ. ໄປບໍ່? ແລ້ວບັດນີ້ ໄປແລ້ວບັດນີ້ ຫຼາຍເທື່ອລາແລ້ວລາວກໍໄດ້ ໄດ້ຊິເມືອມື້ນີ້ໄດ້ບໍ່? ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າທາງອ້າຍກະ ເອົາ ພີ່ນ້ອງເອີຍເນາະ ສະຫຼຸບແລ້ວພີ່ນ້ອງເອີຍເນາະ ທາງເຮົາກໍມີແຕ່ວ່າເນາະ ເພິ່ນຄຸຍກັນລົງໂຕເປັນທີ່ຮຽບຮ້ອຍແລ້ວ ແລ້ວກໍບໍ່ໄດ້ມີອີ່ຫຍັງແບບວ່ານັ້ນພີ່ນ້ອງເນາະ ລົງໂຕ ແຕ່ວ່າຄຸຍກັນໄປໄດ້ດີພີ່ນ້ອງເອີຍເນາະ ເຂົ້າໃຈກັນດີ ເລື່ອງດິນເລື່ອງດອນກະຄືມີຊື່ນ້ອງແຕ ແລ້ວກະນ້ອງຕຸກນ້ອງຕິກເນາະ ໃຫ້ເປັນເສົາຫຼັກສາກ່ອນວ່າຊັ້ນຊະເນາະ. ຄຸຍກັນຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກະເອົາ ໂອເຄ ລົງໂດຍດີພີ່ນ້ອງເອີຍເນາະ ກະດີໃຈນຳເພິ່ນເດີເນາະ ທີ່ວ່າເລື່ອງລາວເດີ ທີ່ເລື່ອງລາວໂຕນີ້ເນາະ ຜ່ານຈົບໄປດ້ວຍດີພີ່ນ້ອງເອີຍ ກະໂອເຄແລ້ວບາດນີ້ພີ່ນ້ອງເອີຍ. ນະ ໂອເຄພີ່ນ້ອງເນາະ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີ ສະບາຍດີພີ່ນ້ອງເອີຍເນາະ.